ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຕໍ່ການມໍລະນະກຳຂອງສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ອະດີດຫົວໜ້າຄະນະປະສານງານທົ່ວປະເທດ ປະທານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເຄີຍມາປະຕິບັດໜ້າທີ່ສາກົນຊ່ວຍເຫຼືອລາວ, ເຊິ່ງມີເນື້ອໃນດັ່ງນີ້. ຂ້າພະເຈົ້າມີຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ເມື່ອໄດ້ຮັບຂ່າວວ່າ ສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ອະດີດຫົວໜ້າຄະນະປະສານງານທົ່ວປະເທດ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເຄີຍມາປະຕິບັດໜ້າທີ່ສາກົນຊ່ວຍເຫຼືອລາວ ໄດ້ເຖິງແກ່ມໍລະນະກຳໃນວັນທີ 11 ມິຖຸນາ 2025 ຜ່ານມາ. ສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ໄດ້ອຸທິດເຫື່ອແຮງ, ສະຕິປັນຍາຂອງຕົນຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ ເຂົ້າໃນການເຄື່ອນໄຫວພາລະກິດການປະຕິວັດຂອງຫວຽດນາມ. ພ້ອມດຽວກັນ, ສະຫາຍຍັງໄດ້ປະກອບສ່ວນສຳຄັນເຂົ້າໃນພາລະກິດການປະຕິວັດຢູ່ລາວ, ເຊິ່ງສະຫາຍໄດ້ຮັບມອບໝາຍໃຫ້ເປັນທີ່ປຶກສາຂອງປະທານໄກສອນ ພົມວິຫານ, ປະທານຄຳໄຕ ສີພັນດອນ ແລະ ມີຄວາມໃກ້ຊິດຕິດແທດກັບພັກ, ລັດ ແລະ ປະຊາຊົນລາວ. ໃນຕະຫຼອດຊີວິດການເຄື່ອນໄຫວຂອງສະຫາຍ ແມ່ນໄດ້ອຸທິດແກ່ການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ນັບມື້ພັດທະນາຍິ່ງໆຂຶ້ນ. ການຈາກໄປຂອງສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ບໍ່ພຽງແຕ່ເປັນການສູນເສຍນັກປະຕິວັດທີ່ກ້າແກ່ນຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ແຕ່ຍັງເປັນການສູນເສຍເພື່ອນຜູ້ສະໜິດສະໜົມ, ໃກ້ຊິດຕິດແທດທີ່ສຸດຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າຂອງພວກຂ້າພະເຈົ້າອີກດ້ວຍ. ໃນເວລາອັນໂສກເສົ້າເສຍດາຍນີ້, ຕາງໜ້າຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມໂສກເສົ້າເສຍດາຍ, ອາໄລອາວອນ ແລະ ຂໍແບ່ງປັນຄວາມທຸກໂສກມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ພ້ອມດ້ວຍຄອບຄົວສະຫາຍ ພົນຈັດຕະວາ ຫວິ່ງ ດັກເຮືອງ ມາ ນະ ໂອກາດນີ້ດ້ວຍ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມເຫັນໃຈເຖິງພະນະທ່ານ ນາເຣນດາ ໂມດີ ນາຍົກລັດຖະມົນຕີແຫ່ງສາທາລະນະລັດອິນເດຍ. ຂ້າພະເຈົ້າຮູ້ສຶກເສົ້າສະຫຼົດໃຈທີ່ໄດ້ຮັບຊາບຂ່າວເຫດການອຸບັດຕິເຫດເຮືອບິນຕົກຢູ່ທີ່ເມືອງອາເມດາບັດ ລັດກຸຈະຣັດ ຂອງປະເທດອິນເດຍ ໃນວັນທີ 12 ມິຖຸນາ 2025 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນຢ່າງຫຼວງຫຼາຍ. ຕາງໜ້າໃຫ້ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສຍໃຈ ແລະ ເຫັນໃຈຢ່າງສຸດຊຶ້ງມາຍັງພະນະທ່ານ ແລະ ຜ່ານພະນະທ່ານໄປຍັງລັດຖະບານ ກໍຄືປະຊາຊົນອິນເດຍ, ໂດຍສະເພາະຜູ້ຖືກເຄາະຮ້າຍ ແລະ ຄອບຄົວຂອງເຂົາເຈົ້າ ຈາກເຫດການອຸບັດຕິເຫດໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມເອົາໃຈໃສ່ຢ່າງໃກ້ຊິດຂອງລັດຖະບານອິນເດຍ, ປະຊາຊົນອິນເດຍຈະສາມາດຜ່ານຜ່າຄວາມຫຍຸ້ງຍາກໃນຄັ້ງນີ້ ແລະ ກັບຄືນສູ່ສະພາບປົກກະຕິໂດຍໄວ. ໄປເບິ່ງຕໍ່ທີ່ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນມາຮອດວັນທີ 17 ມິຖຸນາ 2025 ເປັນມື້ທີ 7 ຕາມວາລະກອງປະຊຸມ, ເປັນການພິຈາລະນາຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ເປັນກົດໝາຍສ້າງໃໝ່ ປະກອບມີ 10 ພາກ 8 ໝວດ 62 ມາດຕາ. ທ່ານຜູ້ຊົມທີ່ເຄົາລົບ, ສຳລັບການດຳເນີນກອງປະຊຸມໃນພາກເຊົ້ານີ້, ບັນດາທ່ານສະມາຊິກສະພາແຫ່ງຊາດໄດ້ພ້ອມກັນພິຈາລະນາກົດໝາຍວ່າດ້ວຍສັງຄົມສົງເຄາະ, ເຊິ່ງເປັນກົດໝາຍທີ່ສ້າງຂຶ້ນໃໝ່, ສະເໜີໂດຍທ່ານນາງ ແກ້ວ ຈັນທິວິໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ທ່ານໄດ້ລາຍງານໃຫ້ຮູ້ກ່ຽວກັບຄວາມຈຳເປັນ ແລະ ຄວາມສຳຄັນ ພ້ອມກັບເຫດຜົນໃນການສ້າງກົດໝາຍ. ການສ້າງຮ່າງກົດໝາຍວ່າດ້ວຍສັງຄົມສົງເຄາະຂຶ້ນມາໃໝ່ນີ້ ເພື່ອໃຫ້ມີປະສິດທິພາບ ແລະ ປະສິດທິຜົນ ແນໃສ່ໃນການຮັບປະກັນໃຫ້ເປົ້າໝາຍສັງຄົມສົງເຄາະນັ້ນໄດ້ຮັບການຊ່ວຍເຫຼືອ ແລະ ການບໍລິການ ເພື່ອແກ້ໄຂຊີວິດການເປັນຢູ່ທາງດ້ານວັດຖຸ ແລະ ສ້າງເງື່ອນໄຂໃນການດຳລົງຊີວິດຂັ້ນພື້ນຖານໄດ້ຢ່າງທົ່ວເຖິງ. ຮ່າງກົດໝາຍດັ່ງກ່າວນີ້ແມ່ນປະກອບມີ 10 ພາກ 8 ໝວດ 62 ມາດຕາ. ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນມາຮອດມື້ວັນທີ 17 ມິຖຸນາ 2025 ເຊິ່ງເປັນມື້ທີ 7 ໂດຍພາຍໃຕ້ການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ. ຕາມວາລະຂອງກອງປະຊຸມເປັນການພິຈາລະນາບັນດາຮ່າງກົດໝາຍວ່າດ້ວຍສັງຄົມສົງເຄາະທີ່ເປັນກົດໝາຍສ້າງຂຶ້ນໃໝ່, ສະເໜີໂດຍທ່ານນາງ ແກ້ວ ຈັນທະວີໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ໂດຍທ່ານນາຍົກໃຫ້ເຫັນເຖິງຄວາມຈຳເປັນ, ຄວາມສຳຄັນ ແລະ ເຫດຜົນໃນການສ້າງກົດໝາຍສະບັບດັ່ງກ່າວນີ້ ແນໃສ່ຮັບປະກັນໃຫ້ເປົ້າໝາຍສັງຄົມສົງເຄາະໄດ້ຮັບການຊ່ວຍເຫຼືອ ແລະ ການບໍລິການ ເພື່ອແກ້ໄຂຊີວິດການເປັນຢູ່ທາງດ້ານວັດຖຸ ແລະ ສ້າງເງື່ອນໄຂການດຳລົງຊີວິດຂັ້ນພື້ນຖານຢ່າງທົ່ວເຖິງ, ເປັນທຳ, ສ້າງສັງຄົມສາມັກຄີ, ປອງດອງ, ຍຸຕິທຳ ແລະ ສີວິໄລ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ. ວຽກງານສັງຄົມສົງເຄາະເປັນໜຶ່ງໃນນະໂຍບາຍດ້ານມະນຸດສະທຳຂອງພັກ ແລະ ລັດ, ແມ່ນໜຶ່ງໃນສາມເສົາຄ້ຳໃນລະບົບສະຫວັດດີການສັງຄົມ ເຊັ່ນ ການປະກັນສຸຂະພາບ, ປະກັນສັງຄົມ ແລະ ສັງຄົມສົງເຄາະ, ເຊິ່ງໄດ້ມີການຈັດຕັ້ງປະຕິບັດນັບແຕ່ໄລຍະການປະຕິວັດຊາດປະຊາທິປະໄຕເປັນຕົ້ນມາ. ໂດຍເຮັດບົດບາດໃນການເບີກຈ່າຍວັດຖຸພັນໃຫ້ນັກຮົບ, ພະນັກງານ, ພະລາກອນ ແລະ ປະຊາຊົນບັນດາເຜົ່າທີ່ປະສົບຄວາມຫຍຸ້ງຍາກ ເປັນຕົ້ນ. ພາຍຫຼັງປະເທດຊາດໄດ້ຮັບການສະຖາປະນາໃນວັນທີ 2 ທັນວາ ປີ 1975 ເປັນຕົ້ນມາ, ການພັດທະນາທາງດ້ານເສດຖະກິດສັງຄົມໄດ້ກ້າວເຂົ້າສູ່ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໄລຍະປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການຂອງພັກ, ໂດຍມີການໄລ່ລຽງໄປຕາມກົນໄກເສດຖະກິດຕະຫຼາດ, ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ຢ່າງໃດກໍດີ, ບັນຫາສັງຄົມກໍມີທ່າອ່ຽງເພີ່ມຂຶ້ນ, ແບບແຜນວິທີການດຳລົງຊີວິດຂອງປະຊາຊົນມີການປ່ຽນແປງ, ອັນໄດ້ເຮັດໃຫ້ປະຊາຊົນຈຳນວນບໍ່ໜ້ອຍບໍ່ສາມາດປັບຕົວກັບການປ່ຽນແປງດັ່ງກ່າວ, ໂດຍສະເພາະຜູ້ທຸກຍາກ, ຜູ້ດ້ອຍໂອກາດ, ຊຶ່ງມີຄວາມຈຳເປັນທີ່ລັດຖະບານຕ້ອງໄດ້ດັດສົມລາຍໄດ້ຈາກໝາກຜົນຂອງການພັດທະນາ ເພື່ອກະຈາຍໄປຊ່ວຍເຫຼືອກຸ່ມຄົນເຫຼົ່ານັ້ນ. ໃຫ້ເຂົາເຈົ້າສາມາດປັບປຸງຊີວິດການເປັນຢູ່ຂອງຕົນໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຈາກນັ້ນ, ທ່ານປະທານກອງປະຊຸມກໍໄດ້ເນັ້ນໃຫ້ສະມາຊິກສະພາແຫ່ງຊາດປະກອບຄຳຄິດເຫັນໃສ່ຮ່າງກົດໝາຍ, ເປັນຕົ້ນກໍແມ່ນມາດຕາ 2 ສັງຄົມສົງເຄາະ, ແມ່ນການໃຫ້ບໍລິການຊ່ວຍເຫຼືອ, ການບໍລິການທາງດ້ານວັດຖຸ ແລະ ຈິດໃຈ ແລະ ການພັດທະນາ. ເປົ້າໝາຍສັງຄົມສົງເຄາະມີຄວາມປອງດອງ, ເໝາະສົມແລ້ວບໍ່? ມາດຕາ 9 ປະເພດສັງຄົມສົງເຄາະ, ມາດຕາ 22 ແລະ ອື່ນໆ, ຖ້າເຫັນວ່າມີຄວາມຈຳເປັນ ແລະ ສຳຄັນໃນການເພີ່ມ ຫຼື ຕັດຄຳສັບ. ຕໍ່ກັບການພິຈາລະນາຮ່າງກົດໝາຍວ່າດ້ວຍສັງຄົມສົງເຄາະ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ໃຫ້ຄວາມສົນໃຈ ແລະ ປະກອບຄຳຄິດຄຳເຫັນ, ຄຳສະເໜີແນະຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ເພື່ອເຮັດໃຫ້ກົດໝາຍສະບັບນີ້ມີເນື້ອໃນຄົບຖ້ວນ, ຮັດກຸມ, ແທດເໝາະກັບສະພາບຕົວຈິງ ແລະ ສາມາດຮັບຮອງໄດ້ໃນກອງປະຊຸມຄັ້ງນີ້. ບັນດາທ່ານສະມາຊິກສະພາແຫ່ງຊາດ, ຄະນະຮັບຜິດຊອບປັບປຸງກົດໝາຍ, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຊື່ ພອນເພັດ ອຸ່ນແກ້ວ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງ 14 ແຂວງສາລະວັນ, ຂໍອະນຸຍາດປະກອບຄຳເຫັນຕໍ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະສະບັບສ້າງໃໝ່. ການອະທິບາຍຄຳສັບຢູ່ໃນຂໍ້ 3 ຢູ່ໃນນີ້ໄດ້ກຳນົດຄວາມໝາຍຂອງວັດຖຸທີ່ໃຊ້ໃນສັງຄົມສົງເຄາະນີ້, ຂ້າພະເຈົ້າເຫັນວ່າຍັງຂາດຢາປິ່ນປົວພະຍາດເນາະ, ເພາະຢາປິ່ນປົວພະຍາດກໍນອນຢູ່ໃນວັດຖຸດັ່ງກ່າວ. ສະນັ້ນ, ສະເໜີຄະນະຮັບຜິດຊອບເພີ່ມຕື່ມຄຳວ່າຢາປິ່ນປົວພະຍາດໃສ່ຕື່ມ. ແລະ ຂໍ້ 4 ເຂົ້າເຖິງບໍລິການຂັ້ນພື້ນຖານ. ສະເໜີປັບປຸງການຂຽນຢູ່ແຖວທີ 3 ແລະ ເພີ່ມບາງເນື້ອໃນຄຳສັບວ່າ ກ່ຽວກັບສັງຄົມສົງເຄາະໃສ່ດ້ານຫຼັງຄຳວ່າຂໍ້ມູນຂ່າວສານ ເພື່ອເຮັດໃຫ້ມີເນື້ອໃນຈະແຈ້ງ. ຂ້າພະເຈົ້າ ວິລະພັນ ສິລິທຳ ສສຊ ຈາກເຂດ 5 ແຂວງບໍ່ແກ້ວ ຂໍອະນຸຍາດປະກອບຄຳເຫັນ. ກ່ອນອື່ນ ຂ້າພະເຈົ້າຂໍຊົມເຊີຍຄະນະຮັບຜິດຊອບຮ່າງກົດໝາຍສັງຄົມສົງເຄາະ ເຊິ່ງວ່າໄດ້ທຸ່ມເທເວລາ ແລະ ສະຕິປັນຍາຮ່າງກົດໝາຍສະບັບນີ້ຂຶ້ນມາ ເຊິ່ງວ່າເປັນກົດໝາຍສະບັບທີ່ສ້າງໃໝ່ ກະເຫັນວ່າໄດ້ມີເນື້ອໃນອຸດົມສົມບູນ ລະອຽດຄົບຖ້ວນ. ແຕ່ແນວໃດກໍດີ, ຂ້າພະເຈົ້າຂໍອະນຸຍາດແລກປ່ຽນຄຳຄິດຄຳເຫັນໃສ່ບາງຈຸດຂອງບາງມາດຕາ ຕາມການກະກຽມຂອງຂ້າພະເຈົ້າ ລະມີດັ່ງນີ້ເນາະ. ມາດຕາທີ 22 ເປົ້າໝາຍສັງຄົມສົງເຄາະ ຢູ່ໃນຂໍ້ທີ 5 ບຸກຄົນ ຫຼື ຄອບຄົວທີ່ປະສົບເຄາະຮ້າຍ ໂຕນີ້ຫັ້ນກະຖືວ່າເປັນຄວາມໝາຍທີ່ກວມລວມກວ້າງຢູ່ເນາະ, ແຕ່ແນວໃດກໍດີ ຂ້າພະເຈົ້າຂໍແຍກອອກມາເປັນຂໍ້ໜຶ່ງໄດ້ບໍ່? ລະບຸໃສ່ແຈ້ງເລີຍວ່າ ຜູ້ປະສົບໄພພິບັດຮ້າຍແຮງ. ໂຕນີ້ພວກເຮົາກໍເຫັນຢູ່ເລື້ອຍໃນສັງຄົມເຮົາຫັ້ນນະ. ຖ້າຊິອະທິບາຍວ່າປະສົບເຄາະຮ້າຍ ມັນກໍແມ່ນແລ້ວ, ໄພພິບັດອື່ນໆຫັ້ນກໍແມ່ນ, ແຕ່ວ່າເພື່ອໃຫ້ມັນແຈ້ງກວ່ານັ້ນ ຂ້າພະເຈົ້າຂໍອະນຸຍາດແຍກອອກມາອີກກຸ່ມໜຶ່ງ, ກຸ່ມທີ່ວ່າປະສົບໄພພິບັດຮ້າຍແຮງນີ້. ຮ່າງກົດໝາຍສະບັບນີ້ປະກອບມີ 10 ພາກ 8 ໝວດ 62 ມາດຕາ, ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານສັງຄົມສົງເຄາະ ເພື່ອເຮັດໃຫ້ວຽກງານດັ່ງກ່າວນີ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ. ກົດໝາຍວ່າດ້ວຍສັງຄົມສົງເຄາະສະບັບນີ້ ຫາກຖືກຮັບຮອງ ແລະ ປະກາດໃຊ້ ຄາດວ່າຈະເຮັດໃຫ້ມີເຄື່ອງມືການຄຸ້ມຄອງວຽກງານສັງຄົມສົງເຄາະທີ່ມີຜົນບັງຄັບໃຊ້ທົ່ວໄປຢ່າງໜັກແໜ້ນ, ທັງເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານສັງຄົມສົງເຄາະຢູ່ພາຍໃນ ແລະ ສອດຄ່ອງກັບມາດຕະຖານຂອງພາກພື້ນ ແລະ ສາກົນ. ບັນດາອົງການຈັດຕັ້ງລັດ, ອົງການປົກຄອງທ້ອງຖິ່ນ, ພາກສ່ວນທີ່ເຄື່ອນໄຫວວຽກງານສັງຄົມສົງເຄາະ, ກຸ່ມເປົ້າໝາຍສັງຄົມສົງເຄາະມີຄວາມເຂົ້າໃຈ ແລະ ມີສ່ວນຮ່ວມໃນວຽກງານດັ່ງກ່າວນີ້ຫຼາຍຂຶ້ນ. ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສະພາສຳລັບພາກເຊົ້ານີ້. ສ່ວນວ່າພາກບ່າຍນັ້ນ ຕາມວາລະແລ້ວຈະເປັນການປະກອບສ່ວນຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍດັ່ງກ່າວນີ້ຕື່ມອີກ. ຄວາມຄືບໜ້າຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸດທິພົງ ລາຍງານຈາກສະພາແຫ່ງຊາດ. ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ປິດສົກຮຽນ ແລະ ມອບໃບປະກາສະນີຍະບັດໃຫ້ນັກສຶກສາຈຳນວນ 279 ສະຫາຍ ທີ່ສຳເລັດການສຶກສາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຈຳນວນ 13 ເປົ້າໝາຍໃນສົກຮຽນ 2024-2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2025 ຢູ່ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄູອາຈານ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ສະຫາຍພັນເອກ ປະລິນຍາເອກ ສິງ ບຸນນິວົງ ຮອງກົມອົບຮົມກໍ່ສ້າງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ກ່າວວ່າ ສຳລັບນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີຈຳນວນ 13 ເປົ້າໝາຍທີ່ຮຽນຈົບໃນສົກຮຽນ 2024-2025 ເຊິ່ງປະກອບມີ ກໍ່ສ້າງເລັ່ງລັດ, ຍຸດທະບັ້ນຮົບ, ຍຸດທະສາດລະບົບ 1 ປີ, ຊຸດທີ 21 30 ສະຫາຍ, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ, ຊຸດທີ 26 17 ສະຫາຍ, ກໍ່ສ້າງປະລິນຍາໂທການເມືອງລະບົບ 2 ປີ, ຊຸດທີ 26 11 ສະຫາຍ, ກໍ່ສ້າງປະລິນຍາຕີການທະຫານລະບົບ 2 ປີ, ຊຸດທີ 14 30 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ລະບົບ 1 ປີ, ຊຸດທີ 10 20 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນນ້ອຍລະບົບ 1 ປີ, ຊຸດທີ 10 32 ສະຫາຍ, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ, ຊຸດທີ 3 24 ສະຫາຍ, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ, ຊຸດທີ 17 27 ສະຫາຍ, ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ, ຊຸດທີ 12 25 ສະຫາຍ, ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ, ຊຸດທີ 6 19 ສະຫາຍ, ກໍ່ສ້າງຊັ້ນສູງພາສາຈີນລະບົບ 4 ປີ, ຊຸດທີ 20 3 ສະຫາຍ, ກໍ່ສ້າງເລັ່ງລັດພາສາອັງກິດລະບົບ 1 ປີ, ຊຸດທີ 18 11 ສະຫາຍ ແລະ ບຳລຸງວຽກງານທະຫານທ້ອງຖິ່ນ ຊຸດທີ 10 30 ສະຫາຍ, ລວມທັງໝົດ 279 ສະຫາຍ, ຍິງ 3 ສະຫາຍ, ເຊິ່ງໃນນັ້ນຫ້ອງບຳລຸງວຽກງານການທະຫານທ້ອງຖິ່ນ ຊຸດທີ 10 ຈຳນວນ 30 ສະຫາຍ ແມ່ນໄດ້ຈັດພິທີມອບໃບຢັ້ງຢືນສຳເລັດໃນວັນທີ 30 ພຶດສະພາ 2025 ທີ່ຜ່ານມາ. ສຳລັບນັກສຶກສາໄດ້ຮັບໃບປະກາສະນີຍະບັດ ແລະ ໃບຢັ້ງຢືນຕາມຂໍ້ຕົກລົງຕົວຈິງ ໃນນີ້ມີທັງໝົດ 249 ສະຫາຍ, ຍິງ 3 ສະຫາຍ. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳ ແລະ ຄູອາຈານວິທະຍາຄານໄກສອນ ພົມວິຫານ ແລະ ນັກສຶກສາທີ່ສຳເລັດໃນການຮຽນໃນຄັ້ງນີ້. ພ້ອມນັ້ນ ສະຫາຍຍັງໄດ້ເນັ້ນໃຫ້ຜູ້ສຳເລັດການສຶກສາ ຈົ່ງນຳເອົາບົດຮຽນທີ່ໄດ້ຮຽນມາໄປພັດທະນາຕົນເອງ ແລະ ກົມກອງທີ່ຕົນເອງສັງກັດຢູ່ ເພື່ອເປັນການປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ໄປເບິ່ງຕໍ່ທີ່ສະຖານທີ່ທ່ອງທ່ຽວທາງປະຫວັດສາດ ອັນເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມ ຕັ້ງຢູ່ເທິງຜາຫີນສູງຊັນ ໃນເຂດບ້ານບວມລອງ ເມືອງຄຳ ແຂວງຊຽງຂວາງ ເປັນສະຖານທີ່ທີ່ 374 ຊີວິດຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ ໃນວັນທີ 24 ພະຈິກ ປີ ຄ.ສ. 1968. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີໂອກາດພາທ່ານຜູ້ຊົມມາທ່ຽວຊົມສະຖານທີ່ທ່ອງທ່ຽວທາງປະຫວັດສາດທີ່ປະເທດຊາດໄດ້ຈາລຶກໄວ້ ໂສກນາດຕະກຳທີ່ຖ້ຳປິວ 374 ສົບ ພຽງວິນາທີດຽວ 24 ພະຈິກ 1968. ຖ້ຳປິວເປັນອະນຸສອນສະຖານ ແລະ ແຫຼ່ງທ່ອງທ່ຽວທາງປະຫວັດສາດ ອັນເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມໃນອະດີດ, ໂດຍຕັ້ງຢູ່ເທິງຜາຫີນສູງຊັນ ໃນເຂດບ້ານບວມລອງ ເມືອງຄຳ ແຂວງຊຽງຂວາງ, ຫ່າງຈາກເທດສະບານແຂວງປະມານ 57 ກິໂລແມັດ. ເປັນສະຖານທີ່ທີ່ 374 ຊີວິດຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ. ເມື່ອປີ ຄ.ສ. 1964 ຫາ 1973 ຕາມຍຸດທະສາດສາມກ້ຽງ, ຂ້າກ້ຽງ, ທຳລາຍກ້ຽງ ແລະ ດັບສູນກ້ຽງ, ຖ້ຳປິວເປັນຖ້ຳທີ່ປະຊາຊົນໃນທ້ອງຖິ່ນໃຊ້ເປັນສະຖານທີ່ລີ້ໄພໃນຍາມສົງຄາມ. ແຕ່ມາໃນວັນທີ 24 ພະຈິກ ປີ ຄ.ສ. 1968 ຖ້ຳແຫ່ງນີ້ໄດ້ຖືກກອງກຳລັງອາກາດຂອງສະຫະລັດອາເມລິກາບຸກໂຈມຕີ ແລະ ຖິ້ມລະເບີດທຳລາຍຢ່າງໜັກໜ່ວງ, ໂດຍສະເພາະຍົນ F-105 ໄດ້ຍິງລູກສອນໄຟແບບທຳລາຍລ້າງຈາກອາກາດສູ່ພື້ນສີ່ລູກ. ລູກສອນໄຟລູກທຳອິດໄດ້ຕົກໃສ່ປາກຖ້ຳ ແລະ ອີກສາມລູກເຂົ້າໄປໃນຖ້ຳ, ເຮັດໃຫ້ປະຊາຊົນທີ່ອາໄສຢູ່ໃນຖ້ຳຈຳນວນ 374 ຄົນ ເສຍຊີວິດພ້ອມກັນຢ່າງໜ້າສັງເວດ ແລະ ຫົດຫູ່. ພາຍໃນຖ້ຳເຕັມໄປດ້ວຍບັນຍາກາດທີ່ເຍືອກເຢັນ ແລະ ເປັນສຸສານຂອງປະຊາຊົນທີ່ເສຍຊີວິດ. ໂສກນາດຕະກຳຖ້ຳປິວໄດ້ກາຍເປັນວັນປະຫວັດສາດທີ່ຄົນລາວທັງຊາດຈາລຶກໄວ້ເປັນວັນຄຽດແຄ້ນ ແລະ ຢັ້ງຢືນໂທດກຳຂອງຜູ້ກໍ່ສົງຄາມຮຸກຮານ ທີ່ໄດ້ທຳລາຍຊີວິດຂອງປະຊາຊົນລາວ ຜູ້ທີ່ບໍ່ມີຄວາມຜິດ ຍັງຕ້ອງຖືກຂ້າຕາຍຢ່າງອະນາຖາເຖິງ 374 ຄົນພາຍໃນພາບດຽວ. ດັ່ງນັ້ນ, ລັດຖະບານຈຶ່ງໄດ້ກຳນົດໃຫ້ຖ້ຳປິວເປັນສະຖານທີ່ປະຫວັດສາດຂອງຊາດ ແລະ ຈັດຕັ້ງພິທີໄວ້ອາໄລເຖິງດວງວິນຍານຂອງຜູ້ເສຍຊີວິດໃນວັນທີ 24 ພະຈິກຂອງທຸກໆປີ. ສະຖານທີ່ທ່ອງທ່ຽວທາງປະຫວັດສາດຖ້ຳປິວ ແມ່ນເປີດທຸກມື້ ນັບແຕ່ເວລາ 8 ໂມງຈົນເຖິງ 17 ໂມງ. ສຳລັບລາຄາປີ້ເຂົ້າຊົມ, ຊາວຕ່າງປະເທດແມ່ນ 30,000 ກີບຕໍ່ຄົນ, ຄົນລາວ 10,000 ກີບຕໍ່ຄົນ, ເດັກນ້ອຍບໍ່ເສຍຄ່າ. ຖ້າທ່ານໃດມີໂອກາດໄດ້ໄປທ່ຽວແຂວງຊຽງຂວາງ, ກໍຢ່າລືມໄປທ່ຽວຊົມຮ່ອງຮອຍປະຫວັດສາດທີ່ຊາດຈາລຶກໄວ້ 374 ຊີວິດທີ່ສູນເສຍໄປພາຍໃນວິນາທີດຽວ ໃນວັນທີ 24 ພະຈິກ 1968. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ຍາມຕໍ່ໄປກໍມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.